ຢູ່. ໃສ່ເອົາປາເນື້ອອ່ອນເນາະ ບໍ່ໄດ້ຈັກໂຕເລີຍ. ຮູ້ສຶກວ່າຊິຫຼັງແລກແລ້ວພີ່ນ້ອງ. ເອົາມາໃກ້ໆໃຫ້ພີ່ນ້ອງເບິ່ງ. ຫຼັງແລກແຮງງາມ. ປາເນື້ອອ່ອນພີ່ນ້ອງ. ແລກແຮງໝານເລີຍພີ່ນ້ອງ. ເສຍບປານ້ອຍແຄມນ້ຳຫີນບູນພີ່ນ້ອງ ໃຊ້ເປັນປາເຫຍື່ອເນາະ ເຊິ່ງເຮົາເຮັດຄຸ້ມເອົາ. ໂຕດຽວເທົ່ານັ້ນຊະບໍ ສຽງ ໂອ້ ແລ່ນເບິດ. ໂອ້ ກະຈັງກະຈໍເລີຍໂຕນີ້ ຈັງໄປດົນແລ້ວ. ເອີ ໜ້າຈະໂຕດຽວນະ. ຫຼອນເບິດ ເອີ ຫຼອນ. ດຽວເຮົາໄປລຸ້ນແຖວທີສອງພີ່ນ້ອງ. ຝາກທັກທາຍສະບາຍດີທັງໃນ ແລະ ຕ່າງປະເທດແດ່ເດີພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ຄົນບ້ານນອກເຮັດຄລິບຕໍ່ນີ້ພີ່ນ້ອງ. ຝາກກົດໄລກົດແຊ ຢ່າລືມຊັບສະໄຄຣບ໌ແດ່ເດີພີ່ນ້ອງເດີ. ຢຸດກ່ອນນະ ຄລິບມັນຍາວ. ເບິ່ງແຖວທີສອງພີ່ນ້ອງ ມາລຸ້ນນຳກັນພີ່ນ້ອງ. ແຖວທີສອງ ແຖວທີສອງ. ແລ້ວພີ່ນ້ອງ ຫຼັງແລກກະບາຍເລີຍ. ເອົາ ໂອ້ຍ ຫຼັງແລກຂອງພຽດເນາະ. ໂອ້ຍ ເກືອບຫຼຸດນີ້ກະໄດ້ ກິນໝິ່ນແທ້. ສອງໂຕແລ້ວພີ່ນ້ອງ ສອງຕົວ ສອງຕົວ. ດຽວໆ ເພິ່ນໄປຫຍັງຢູ່ພຸ້ນ ເກາະຫູ. ຫຼອກນາງນ້ອຍ ຫຼອກ. ດຽວຫັ້ນຊະບໍ່ພີ່ນ້ອງ? ຄືໄຮ້ວີ່ແວວແທ້. ເອົາແລ້ວພີ່ນ້ອງ ແມ່ນບໍ່? ແມ່ນ. ຫາເອີຍ. ໂຕດຽວອີ່ຫຼີ ຍັງໄດ້ໂຕດຽວຫັ້ນລະນີ້. ປາເສື່ອມນ້ອຍ ເບິ່ງປາກິນເບັດພີ່ນ້ອງ ປາເສື່ອມ ປາເສື່ອມເກດ ໂອ້ຍ ປາເສື່ອມເກດກໍກິນພີ່ນ້ອງ. ປາລາຄາແພງພີ່ນ້ອງ ປານາງ ຢູ່ລາວເພິ່ນຂາຍໂລລະ 180,000 ເນາະ ເຈົ້າໄປຂາຍ ຖ້າແມ່ຄ້າຂາຍກໍຊິໂລ 250,000 ພຸ້ນລະພີ່ນ້ອງ. ໂອ້ ໄດ້ໂຕດຽວພຽງນີ້. ໃຜເຂົ້າມາເບິ່ງກໍສະບາຍດີຕອນເຊົ້າເດີພີ່ນ້ອງ. Good morning ເວົ້າພາສາອັງກິດອີກຕ່າງຫາກ ອາຍເຂົາເດ. ທັກທາຍ ທັກທາຍ ມາໝານນຳກັນພີ່ນ້ອງ. ຄືນໄດ້ຢູ່ນີ້ພຽງ ງຽບແທ້. ງຽບແທ້ເນາະ. ເອົາ ຄືຕໍ່ແລ້ວບໍ່? ໂອ້ ຫຼອນເບິດເລີຍເວີຍ. ບໍ່ທັນປາເສື່ອມເກັ່ງເນາະ. ພີ່ນ້ອງ ເອົາແລ້ວ ແລ້ວ. ໂຕທີສາມພີ່ນ້ອງ ພຽງລະໂຕ ກໍຖືວ່າດີຢູ່ເນາະ ພຽງລະໂຕພີ່ນ້ອງ. ຫຍັບໃຫຍ່ ໄຊໃຫຍ່ຂຶ້ນມາໜ້ອຍໜຶ່ງ. ຕ້ອງເປີດໂຄມ ບໍ່ເຫັນຮຸ່ງພີ່ນ້ອງເອີຍ. ອຸ້ຍ ອຸ້ຍ. ປົດປາເນາະ ແຂ້ວມັນຄົມເດ້ ເຮົາຕ້ອງເອົາອອກທາງເງີບມັນ. ໂຕທີສາມແລ້ວພີ່ນ້ອງ ພຽງລະໂຕ ເປັນດີເລີຍ ພຽງລະໂຕ. ຝາກຊ່ອງຕາມພາສາບ້ານເຮົາແດ່ເດີພີ່ນ້ອງເດີ ຫາຢູ່ຫາກິນແບບບ້ານເຮົາ ມີຫຍັງກໍໄດ້ເອົາປັນພີ່ນ້ອງເບິ່ງແລ້ວເນາະ. ຝາກເປັນກຳລັງໃຈເຮັດຄລິບນະ. ຂ້າມໄປເບິ່ງວຽກນັ້ນພີ່ນ້ອງ. ສະບາຍດີບໍ່? ເບິ່ງບັນຍາກາດຕອນເຊົ້າໆ ງາມບໍ່ພີ່ນ້ອງ? ບ້ານນອກຄອກນາ. ອັນນີ້ແຄມສາຍນ້ຳຫີນບູນເດີພີ່ນ້ອງ. ສາຍນ້ຳຫີນບູນຕອນກາງເນາະ. ເຊິ່ງປາທີ່ເຮົາເອົາສຽບເປັນປາເຫຍື່ອນັ້ນ ເຮົາຈະຄຸມເອົາແບບນີ້ພີ່ນ້ອງ ໃຫ້ພີ່ນ້ອງເບິ່ງຄຸມ. ອັນນີ້ຄືເຮົາເຮັດຄຸມເອົາປາເຫຍື່ອນະ. ໄດ້ປະມານນີ້ແຫຼະພີ່ນ້ອງ. ນີ້ຄືປາເຫຍື່ອ ສ່ວນປາເມັດແຕກ ຫຼືວ່າປາຂ້າງແຊກນັ້ນແຫຼະພີ່ນ້ອງ. ອັນນີ້ເຮົາຊິບໍ່ໃສ່ເຖິງພື້ນເດ້ພີ່ນ້ອງເອີຍ ເຮົາຊິໃສ່ຢູ່ລະຫວ່າງຂອນໜ້ານ້ຳ ຫຼືວ່າເຄິ່ງກາງຂອງໜ້ານ້ຳເນາະ. ໄດ້ຢູ່. ນ້ຳແຫ້ງປາ. ໂອ້ ຢ້ານບໍ່ໄດ້ແລ້ວພຽງພີ່ນ້ອງ ຮູ້ສຶກວ່ານ້ຳມັນແຫ້ງລະ. ນ້ຳໄຫຼພີ່ນ້ອງ. ໂອ້ ບັນຍາກາດ. ຖືກແລ້ວພີ່ນ້ອງ. ບໍ່ຖືກພີ່ນ້ອງ ພຽງນີ້ ຢຸດໄວ້ເດີ້. ໄດ້ຫຼາຍພຽງນີ້ ແຈ້ງກໍຍັງຢູ່ຢູ່ເດ້ນ້ອງ. ນີ້ ປາທີ່ເຮົາເອົາສຽບ ປາລາຍ ປາເມັດແຕງ ປາຂ້າງແຊກເນາະ. ມາພີ່ນ້ອງ ພຽກທີສີ່ ເຮົາຊິຢາມຄົນຫຼື ເຮົາຊິຢາມເບັດຂ້າມບາດນີ້ ຢາມເບັດຂວາມເນາະ ໃຫ້ພີ່ນ້ອງເບິ່ງດີກວ່າ. ເກາະ ເກາະແລ້ວ. ຄືໂຄນໄມ້ງາມ ເບິ່ງ ພີ່ນ້ອງ. ບໍ່ມີຫຍັງກິນເລີຍພີ່ນ້ອງ ເບິດຄວາມ ບໍ່ລອດຈັກຫຼັງ. ອັນນັ້ນກະ ເຂົາເຈົ້າກະຢາມເບັດພີ່ນ້ອງ ຄົນງານດຽວນີ້ ເຂົາເຈົ້າກຳລັງຢາມເບັດຢູ່. 6 ໂມງແລ້ວພີ່ນ້ອງ ຊິຕຳໂປ່ງລະ ພໍແລ້ວ. ໄດ້ຫຍັງຈັກໂຕເລີຍພີ່ນ້ອງ. ເອົາເປັນວ່າຄລິບນີ້ກະສ່ຳນີ້ເດີພີ່ນ້ອງເດີ. ຝາກເປັນກຳລັງໃຈ ຝາກກົດຕິດຕາມ ກົດໄລ ກົດແຊ ຢ່າລືມຊັບສະໄຄຣບ໌ເດີພີ່ນ້ອງເດີ. ຂອບໃຈທີ່ຕິດຕາມ ແລະ ຮັບຊົມວິດີໂອເນາະພີ່ນ້ອງເນາະ. ຂອບໃຈ.